ສະບາຍດີເນາະ. ມື້ນີ້ຂ້າພະເຈົ້າເນາະ ຊິມາສອນວິທີເຮັດນ້ຳຫົວເຊື້ອຈຸລິນຊີເນາະ. ເຊັ່ນ ມັນມີປະໂຫຍດຫຼາຍຢ່າງເນາະ ເຊັ່ນວ່າ ອັນທີໜຶ່ງແມ່ນ ເຮົາສາມາດຫັ້ນ ຫຼຸດປະລິມານຂີ້ເຫຍື້ອລົງເນາະ ແລ້ວກະສາມາດນຳໃຊ້ຕຸກນ້ຳດື່ມທີ່ໃຊ້ແລ້ວເນາະ ຈັ່ງຊີ້ເນາະ ສາມາດນຳກັບຄືນມາໃຊ້ປະໂຫຍດໄດ້ອີກເທື່ອໜຶ່ງເນາະ ແລ້ວກະຍັງສາມາດຜະລິດປຸຍເນາະ ແຕ່ວ່າໃສ່ຜັກຫັ້ນ ປະຢັດຄ່າໃຊ້ຈ່າຍໃນການຊື້ປຸຍຕື່ມເນາະ. ເຊິ່ງມີສ່ວນປະສົມດັ່ງນີ້ເນາະ. ສ່ວນປະສົມ ໜຶ່ງ ມີໄຂ່ ສອງ ມີກະປິ ສາມ ມີນ້ຳປາ ສີ່ ມີແປ້ງນົວເນາະ ຫ້າ ມີນ້ຳຫົວເຊື້ອຈຸລິນຊີທີ່ເປັນແລ້ວເນາະ. ແລ້ວເຮົາຈະມາປະສົມເຂົ້າກັນບາດນີ້ເນາະ ມີປະລິມານໄຂ່ໜຶ່ງໜ່ວຍ ມີກະປິໜຶ່ງບ່ວງເນາະ ໜຶ່ງບ່ວງແກງເຮົານີ້ແຫຼະ. ແປ້ງນົວໜຶ່ງບ່ວງ ແລ້ວກໍນ້ຳປາສອງບ່ວງເນາະ ສຸດທ້າຍ ປາສອງບ່ວງ. ຫຼັງຈາກນັ້ນເຮົາຈະມາຄົນສ່ວນປະສົມໃຫ້ເຂົ້າກັນເນາະ ຄົນໄຂ່ ຄົນກະປິ ແປ້ງນົວໃຫ້ເຂົ້າກັນດີເນາະ ໃຫ້ມັນແຕກລະອຽດ. ເອົາ ຫຼັງຈາກທີ່ປະສົມເຂົ້າກັນດີແລ້ວເນາະ ເຮົາຈະເອົາມາໃສ່ຕຸກ ປະສົມໃສ່ນ້ຳດື່ມປະມານລິດເຄິ່ງ ຫຼືວ່າມີຕຸກລິດກໍໄດ້ເນາະ ນ້ຳດື່ມຕຸກລິດເຄິ່ງກໍໄດ້. ເອົາ ປະສົມເຂົ້າໄປເນາະ ເອົາສອງບ່ວງ. ສອງບ່ວງ. ຫຼັງຈາກນັ້ນ ເຮົາກໍເຕີມນ້ຳຫົວເຊື້ອຈຸລິນຊີທີ່ເປັນແລ້ວເນາະ ໂຕນີ້ຈະເປັນໂຕທີ່ເປັນແລ້ວເນາະ ເຕີມນ້ຳຫົວເຊື້ອເພື່ອໃຫ້ຫົວເຊື້ອເຮົາຫັ້ນເປັນໄວເນາະ ເປັນໄວຂຶ້ນເນາະ. ເຕີມນ້ຳຫົວເຊື້ອຈຸລິນຊີເຂົ້າໄປໜຶ່ງບ່ວງ ເອົາຂຶ້ນໄປ. ຫຼັງຈາກນັ້ນປິດຝາແລ້ວສັ່ນເນາະ. ໄປຕາກແດດໄວ້ເນາະ ໃນແຕ່ລະມື້ຫັ້ນເນາະ ເຮົາຈະໄດ້ໄປປີ້ນແລ້ວກໍສັ່ນເນາະ ຈົນຄົບ 7 ມື້ ແລ້ວກໍສັງເກດເບິ່ງສີນ້ຳມັນ ຖ້າວ່າມັນປ່ຽນເປັນນ້ຳແບບນີ້ເນາະ ເປັນສີແດງແບບນີ້ ສະແດງວ່ານ້ຳນີ້ໃຊ້ໄດ້. ແລ້ວກໍຫຼັງຈາກທີ່ນ້ຳນີ້ ຫົວເຊື້ອຈຸລິນຊີນີ້ເປັນແລ້ວເນາະ ເຮົາຈະນຳໄປປະສົມໃສ່ນ້ຳເນາະ ເຄິ່ງຕຸກເນາະ ເຄິ່ງຕຸກນ້ອຍແບບນີ້ຫັ້ນເນາະ ຕໍ່ບົວໜຶ່ງ ຕໍ່ໜຶ່ງບົວຫົດນ້ຳຫັ້ນເນາະ. ສາມາດເປັນນ້ຳໄປຫົດຜັກພືດຜົນຂອງເຮົາເນາະ ຈະເຮັດໃຫ້ຜັກເຮົາຂຽວງາມເນາະ. ອັນນີ້ຈະເປັນຄຸນປະໂຫຍດຂອງນ້ຳຫົວເຊື້ອຈຸລິນຊີຂອງເຮົາເນາະ. ເອົາ ຂໍຂອບໃຈ.